ຍຊີວິດທີ່ສຸດຂອງຍິງຄົນໜຶ່ງ. ເປັນວັນທີ່ແມ່ຄົນໜຶ່ງລໍຄອຍ. ເປັນວັນທີ່ຍິງຄົນໜຶ່ງເຈັບປວດ ທໍລະມານ ແທບຂາດໃຈ. ແຕ່ແມ່ກໍຍອມ ຍອມທີ່ຈະເຈັບປວດ ເພື່ອຈະເຫັນໜ້າຂອງເຮົາເອງ. ລູກເນນທັງຫຼາຍນະ ພິຈາລະນາເດີ. ເຮົາຢ່າຖືເບົາ ເຮົາຢ່າຄິດວ່າແມ່ເປັນຂອງຫຼິ້ນ. ເຮົາຢ່າຖືເບົາວ່າແມ່ເປັນຂອງຕາຍ. ຮູ້ບໍ່ວ່າຍິງໃນໂລກນີ້ເກີດມາບໍ່ມີໂອກາດໄດ້ອຸ້ມລູກນ້ອຍຂອງຕົນເອງ. ລູກໃນໂລກນີ້ກໍເຊັ່ນກັນ ເກີດມາບໍ່ເຫັນໜ້າແມ່ຂອງຕົນເອງ. ດັ່ງນັ້ນ ເຮົາລອງຄິດເບິ່ງວ່າ ມື້ທີ່ເຮົາເກີດນີ້ເປັນມື້ທີ່ແມ່ເຈັບປວດແທບຂາດໃຈ. ເປັນວັນດຽວກັນກັບຍິງຄົນໜຶ່ງມີນ້ຳຕາ ແລະ ມີຮອຍຍິ້ມ ເມື່ອເຫັນໜ້າລູກ ຄວາມເຈັບປວດຂອງແມ່ກໍຫາຍໄປ. ນັ້ນໝາຍເຖິງວ່າເຮົາທີ່ມີຊີວິດຢູ່ນີ້ ເຮົາຄືແກ້ວຕາດວງໃຈຂອງແມ່ທີ່ຫາປະມານບໍ່ໄດ້. ຈາກມື້ນັ້ນເຖິງມື້ນີ້ ລູກເນນແມ່ຂາວທັງຫຼາຍ, ຍິງຄົນໜຶ່ງທີ່ມີຄຳວ່າແມ່ນຳໜ້າ, ຍາມໃດກໍຄິດຫ່ວງໃຍລູກຕະຫຼອດເວລາ. ບໍ່ມີເລີຍວ່າແມ່ຈະລັງກຽດລູກ. ເຖິງລູກຈະເກີດມາເປັນຄົນພິການ, ເຖິງລູກຈະເກີດມາເປັນຄົນບໍ່ປະສົງປະກອບ, ແຕ່ຄຳວ່າແມ່ ບໍ່ມີຍາມໃດທີ່ຈະໝົດຮັກໄປຈາກລູກໄດ້. ດັ່ງນັ້ນ ແມ່ຍິງຄົນໜຶ່ງທີ່ຍອມທຸກເພື່ອໃຫ້ລູກສຸກສະບາຍ, ແມ່ຍອມອົດເພື່ອໃຫ້ລູກອີ່ມ, ຄືບໍ່ມີຄົນເບິ່ງ. ແມ່ຍອມສະຫຼະຊີວິດເພື່ອໃຫ້ລູກໄດ້ເກີດມາ. ຫາກມື້ນີ້ຜູ້ຍິງທີ່ໄດ້ຊື່ວ່າແມ່ບໍ່ຢູ່, ຫາກມື້ນີ້ບໍ່ມີແມ່, ເຮົາຈະຢູ່ນຳໃຜ ລູກເນນທັງຫຼາຍ? ໃຫ້ເຮົາຕັ້ງໃຈດີໆ, ບໍ່ໃຫ້ລົບກວນຄົນອື່ນ. ນັ່ງປົກກະຕິ, ທຸກຄົນກໍຮູ້ດີວ່າແມ່ທຸ່ມເທເພື່ອລູກຕະຫຼອດເວລາ, ຫຼັງສູ່ຟ້າ ໜ້າສູ່ແດດ, ອາບເຫື່ອຕາກນ້ຳ ເພື່ອຄິດເຫັນລູກເນາະ. ມີຫຍັງກໍອົດອອມໄວ້ໃຫ້ລູກ, ມີຫຍັງກໍຄິດເຫັນລູກເປັນອັນດັບໜຶ່ງ, ມີຫຍັງກໍຫ່ວງໃຍລູກກ່ອນສິ່ງອື່ນ. ຈາກທີ່ແມ່ເຄີຍໃຊ້ຊີວິດແບບສະບາຍ, ແຕ່ປັດຈຸບັນເມື່ອແມ່ມີເຮົາເກີດຂຶ້ນມາ, ແມ່ກໍຕ້ອງໄດ້ເພີ່ມຄວາມຮັບຜິດຊອບຫຼາຍເທົ່າ, ເພາະວ່າມີບຸກຄົນທີ່ແມ່ຮັກທີ່ສຸດໄດ້ຢູ່ຄຽງຂ້າງ. ດັ່ງນັ້ນ ເຮົາລອງຄິດເບິ່ງວ່າ ແມ່ຂອງເຮົາ, ພໍ່ຂອງເຮົາ, ເຮົາເຮັດຫຍັງແດ່ໃຫ້ແມ່ເຮົາສຸກໃຈ? ເຮົາເຮັດຫຍັງແດ່ໃຫ້ແມ່ເຮົາທຸກໃຈ? ກວ່າຈະມາເຖິງວັນນີ້, ແມ່ລຳບາກເພື່ອເຮົາສ່ຳໃດ? ກວ່າເຮົາຈະໃຫຍ່ໄດ້ມາເຖິງມື້ນີ້, ແມ່ຕ້ອງເມື່ອຍສ່ຳໃດ? ແຕ່ແມ່ບໍ່ເຄີຍຈົ່ມວ່າແມ່ນີ້ເມື່ອຍ, ແມ່ນີ້ລຳບາກ, ມີຫຍັງແມ່ກໍເກັບໄວ້ໃນໃຈ, ຈົນລ້ຽງເຮົາມາໃຫຍ່ເຖິງປັດຈຸບັນ. ເສື້ອຜ້າທີ່ເຮົາໃສ່, ເຄື່ອງໃໝ່ໆທີ່ເຮົາມີ, ເງິນແຕ່ລະມື້ທີ່ເຮົາໄດ້ໄປໂຮງຮຽນ, ລ້ວນແລ້ວໄດ້ມາຈາກແມ່ຫຼືພໍ່ເປັນຜູ້ຫຍິບຍື່ນ. ແຕ່ລູກໆຮູ້ບໍ່ວ່າ ກ່ອນທີ່ພໍ່ ແລະ ແມ່ສອງບຸກຄົນນີ້ຈະໄດ້ເງິນມາໃຫ້ເຮົາ, ເພິ່ນອົດ, ເພິ່ນສູ້ຊີວິດ, ຍອມເມື່ອຍ, ຍອມເສຍສະຫຼະຕົນເອງເພື່ອລູກ. ແຕ່ອະນິດຈາ ລູກບາງຄົນໃຫຍ່ ເກີດໄດ້ໃຫຍ່ມາ ເລີ່ມມີໝູ່ ເລີ່ມຢາກໄປຫຼິ້ນ. ເວລາແມ່ເວົ້າໜ້ອຍໜຶ່ງ ເຮົາກໍບໍ່ມັກ, ເວລາແມ່ໃຊ້ໜ້ອຍໜຶ່ງ ເຮົາກໍບໍ່ມັກ. ຫຼິ້ນແຕ່ເກມ, ຫຼິ້ນແຕ່ໂທລະສັບ. ແມ່ວ່າລູກຊ່ວຍວຽກແມ່ແດ່, ເຮົາກໍວ່າເອົາໄວ້ກ່ອນ, ຈັກໜ້ອຍລູກຊິເຮັດດອກ. ເຮົາເວົ້າແລ້ວກໍລືມໄປ, ແຕ່ແມ່ກໍເຮັດແທນເຮົາສະເໝີ. ຕອນຍັງນ້ອຍໆ ແມ່ປ້ອນເຂົ້າປ້ອນນົມ, ບາດເຮົາໃຫຍ່ ເຮົາຍັງເຮັດໃຫ້ແມ່ຕ້ອງລຳບາກເພື່ອເຮົາອີກບໍ່? ນີ້ບໍ່ບຸກຄົນທີ່ໄດ້ຊື່ວ່າລູກເຮັດກັບແມ່? ນີ້ບໍ່ບຸກຄົນທີ່ໄດ້ຊື່ວ່າລູກກະທຳກັບແມ່ຂອງຕົນເອງ? ເຮົາຕ້ອງໄດ້ຄືນລູກເນນທັງຫຼາຍ. ບໍ່ແມ່ນເລື່ອງຫຼິ້ນທີ່ເຮົາຈະເບິ່ງຂ້າມຄວາມສຳຄັນຂອງແມ່ຂອງພໍ່. ຫາກມື້ນີ້ເຮົາບໍ່ມີແມ່ບໍ່ມີພໍ່, ຫາກມື້ນີ້ພໍ່ແມ່ເຮົາຕາຍ, ເຮົາຈະຢູ່ກັບໃຜ ແລະ ຫວນຄືນຫຼັງເຮົາໄດ້ເຮັດດີສ່ຳໃດກັບບຸກຄົນສອງທ່ານ? ໂຊກດີສ່ຳໃດທີ່ເຮົາຕື່ນມາແລະເຫັນໜ້າແມ່, ໂຊກດີສ່ຳໃດທີ່ເຮົາຕື່ນມາແລະໄດ້ຍິນສຽງຂອງແມ່. ແຕ່ຫາກເຮົາຕື່ນມາແລ້ວບໍ່ເຫັນໜ້າເພິ່ນເດ, ເຮົາຈະຮ້ອງໄຫ້ສຳນຶກຜິດ ອາດຈະສາຍເກີນໄປແລ້ວ. ດັ່ງນັ້ນ ລູກເນນຄິດເບິ່ງວ່າ ຜ່ານມາເຮົາເປັນຄົນເອົາແຕ່ໃຈຫຼືບໍ່? ມີລູກບາງຄົນບໍ່ສົນໃຈນຳແມ່, ບໍ່ສົນໃຈນຳພໍ່, ມີຫຍັງກໍໄປແຕ່ຫຼິ້ນ, ມີຫຍັງກໍເອົາແຕ່ໝູ່ເປັນໃຫຍ່, ໄປແຕ່ເຊົ້າ ຫຼິ້ນເບິດມື້ ຈົນຄ່ຳກໍບໍ່ມາເຮືອນ, ໄປໂຮງຮຽນກໍລັກໄປຫຼິ້ນ, ຕົວະແມ່ວ່າມື້ນີ້ບໍ່ໄດ້ເຂົ້າໂຮງຮຽນ. ແຕ່ຮູ້ບໍ່ວ່າແມ່ຫວັງໃຫ້ລູກຕັ້ງໃຈ, ແມ່ວາດຝັນເອົາໄວ້ວ່າລູກຂອງແມ່ຈະເປັນຄົນດີ, ແມ່ວາດຝັນເອົາໄວ້ວ່າລູກຂອງແມ່ຈະບໍ່ເປັນຄົນດື້, ຈະບໍ່ເປັນຄົນຕິດໝູ່ບໍ່ດີ. ແຕ່ລູກບາງຄົນບໍ່ສົນໃຈໃນຄວາມຫ່ວງໃຍນີ້ເລີຍ. ແມ່ເວົ້າກໍຫາວ່າແມ່ຈົ່ມຫຼາຍ, ແມ່ຈູ້ຈີ້ຊີວິດຂອງຕົນເອງ. ເຮົາມັກຈະເວົ້າວ່າລູກຮູ້ຈັກແລ້ວ, ລູກຮູ້ຄວາມແລ້ວ. ແຕ່ໃນຄວາມເປັນແມ່ຍາມໃດກໍເຫັນລູກນ້ອຍເປັນເດັກນ້ອຍສະເໝີ. ລູກບາງຄົນຮ້າຍໄປກວ່ານັ້ນ, ເວລາຂໍເງິນບໍ່ໄດ້ ກໍວ່າແມ່ຂັດໃຈຕົນເອງ, ວ່າແມ່ບໍ່ຕາມໃຈລູກເລີຍ. ຄືບໍ່ເໝືອນແມ່ຄົນອື່ນຂໍຫຍັງກໍໄດ້. ຄຳເວົ້າອັນນີ້ເຮັດໃຫ້ແມ່ຕ້ອງກັ້ນກືນນ້ຳຕາທຸກໃນ ເມື່ອໄດ້ຍິນຄຳປະໝາດຈາກລູກ. ແມ່ຢາກບອກລູກວ່າ ແມ່ເຮັດດີທີ່ສຸດແລ້ວ. ແມ່ທຳໜ້າທີ່ເພື່ອລູກສະເໝີ. ລູກຄືທີ່ຮັກຂອງແມ່. ດັ່ງນັ້ນ ເຮົາລອງຄິດເບິ່ງວ່າ ຜ່ານມາເຮົາເປັນຄົນເອົາແຕ່ໃຈຫຼືບໍ່? ຄຳເວົ້າຂອງເຮົາມີບໍ່ເຮັດໃຫ້ແມ່ຕ້ອງທຸກໃຈ? ຫຼືເຮົາຈະໃຊ້ຊີວິດໂດຍທີ່ບໍ່ຄິດເຫັນຄຸນຄ່າຂອງຄວາມເປັນແມ່ເປັນພໍ່ເລີຍ? ດັ່ງນັ້ນ ແມ່ຂອງເຮົາ ພໍ່ຂອງເຮົາ ເຮົາເປັນລູກ ເຮົາຕ້ອງໄດ້ຄິດເຫັນເພິ່ນ. ພໍ່ແມ່ຮັກລູກໂດຍບໍ່ມີເງື່ອນໄຂ, ຮັກໝົດໃຈບໍ່ມີປ່ຽນແປງ. ຂໍໃຫ້ລູກເນນໄດ້ຮັກຄືນເພິ່ນ ໃນຈິດໃນໃຈຂອງຕົນເອງ. ດັ່ງນັ້ນ ເມື່ອເຮົາມາເຖິງວັນນີ້ ເຮົາເຮັດຫຍັງແດ່ໃຫ້ແມ່ເຮົາພູມໃຈ? ລູກບາງຄົນກໍຂໍເງິນບໍ່ໄດ້ກໍລັກເອົາ, ຂໍຍາມໃດກໍລັກເອົາຕະຫຼອດ, ແມ່ບໍ່ໃຫ້ກໍວ່າແມ່ຊັງຕົນ. ບາງຄັ້ງເຮົາຢາກໄດ້ເຄື່ອງຂອງຫຼິ້ນ, ຢາກໄດ້ໂທລະສັບໃໝ່, ຢາກເຫັນໝູ່ມີເຄື່ອງໃໝ່ໆ ກໍຢາກໄດ້ຄືໝູ່. ແມ່ວ່າອົດເອົາເດີລູກ, ແມ່ຈະຫາມາໃຫ້. ພໍ່ວ່າອົດເອົາ, ພໍ່ຫາເງິນໄດ້ ພໍ່ຈະຊື້ໃຫ້. ເຮົາກໍຄາໃຈຢາກໄດ້ດຽວນີ້ ຕາມໃຈຕົນເອງ. ແມ່ຢ້ານລູກຂາຍໜ້າ, ແມ່ຢ້ານລູກບໍ່ຄືໝູ່, ກໍຊອກມາໃຫ້ເຮົາ. ເຫັນບໍ່ລູກໆທັງຫຼາຍ ວ່າແມ່ນີ້ເຮັດເພື່ອລູກທຸກມື້ທຸກວັນ. ເຮົາເດເຮັດຫຍັງແດ່ເພື່ອແມ່ຂອງຕົນ? ເຮົາເດເຮັດຫຍັງແດ່ເພື່ອພໍ່ຂອງຕົນ? ການທີ່ເຮົາເປັນຄົນດີ, ການທີ່ເຮົາໄດ້ມາບວດ, ໄດ້ມາສຶກສາ, ໄດ້ມາຮຽນຮູ້, ເຮັດໃຫ້ພໍ່ແມ່ພູມໃຈ, ເຮັດໃຫ້ພໍ່ແມ່ດີໃຈ, ຖືວ່າເປັນການເລີ່ມຕົ້ນໃໝ່ໃນຊີວິດ. ໃນອະດີດທີ່ຜ່ານມາ ເຮົາອາດຈະເຄີຍຜິດພາດ, ເຮົາອາດຈະເຄີຍຄິດດື້ດ້ານເອົາແຕ່ໃຈ, ແຕ່ມື້ນີ້ເຮົາມີພະອາຈານໄດ້ມາໃຫ້ແນວທາງ, ເຮົາມີພະອາຈານໃຫ້ຄະຕິ, ເຮົາກໍຈະປ່ຽນແປງໄດ້. ດັ່ງນັ້ນ ໃຫ້ລູກເນນ ແລະ ແມ່ຂາວ ຈົ່ງຕັ້ງໃຈເລີ່ມຕົ້ນໃໝ່, ບໍ່ໃຫ້ອາຍທີ່ຈະບອກຮັກແມ່, ບໍ່ໃຫ້ອາຍທີ່ຈະຂໍໂທດແມ່, ບໍ່ໃຫ້ອາຍວ່າເຮົາເປັນລູກຂອງແມ່. ພໍ່ແມ່ເຮົາເພິ່ນຈະເຖົ້າ, ເພິ່ນຈະຍາກຈົນ, ເພິ່ນກໍເປັນຄົນລ້ຽງເຮົາມາຈົນເຕີບໃຫຍ່. ດັ່ງນັ້ນ ຄວາມດີທັງຫຼາຍ, ຄວາມກະຕັນຍູເປັນອັນດັບໜຶ່ງ. ລູກມີຢູ່ສາມປະເພດ. ໜຶ່ງ ລູກທີ່ສະເໝີພໍ່ແມ່, ສອງ ລູກທີ່ດີກວ່າພໍ່ແມ່ ແລະ ສຸດທ້າຍ ລູກທີ່ຊົ່ວກວ່າພໍ່ແມ່. ດັ່ງນັ້ນ ຫວັງວ່າເຮົາຈະເປັນລູກທີ່ດີສະເໝີພໍ່ແມ່, ລູກທີ່ດີກວ່າພໍ່ແມ່. ໃນມື້ນີ້ ເຮົາອາດຈະເຄີຍເຮັດສິ່ງໃດໜຶ່ງທີ່ເຮັດໃຫ້ແມ່ຕ້ອງມີນ້ຳຕາ. ເຮົາອາດຈະເຄີຍລັກໄປຫຼິ້ນ, ອາດຈະເຄີຍຖຽງຄວາມ, ອາດຈະເຄີຍເວົ້າຍາກ, ແຕ່ວ່າມື້ນີ້ເຮົາໄດ້ມາສຳນຶກຜິດໃນອະດີດທີ່ຜ່ານມາ. ກໍຂໍໃຫ້ລູກເນນ ແລະ ແມ່ຂາວຄິດໄຕ່ຕອງດ້ວຍຕົນເອງ. ສ່ອງຢູ່ນີ້ເລີຍກໍໄດ້. ດັ່ງນັ້ນ ຍັງບໍ່ສາຍເກີນໄປທີ່ຈະເຮັດດີກັບພໍ່ກັບແມ່. ຍິ່ງເຮົາເຕີບໃຫຍ່, ໄວຂອງພໍ່ແມ່ກໍເຫຼືອໜ້ອຍລົງ, ເໝືອນທຽນທີ່ເຮົາກຳລັງຈູດຢູ່, ຊີວິດຂອງທ່ານກໍເຫຼືອໜ້ອຍລົງ. ກໍຂໍໃຫ້ເຮົາໄດ້ທຳໜ້າທີ່ຂອງຄວາມເປັນລູກ. ມີຫຍັງທີ່ເຮົາຈະແບ່ງເບົາພາລະຂອງພໍ່ຂອງແມ່? ສິ່ງນ້ອຍໆທີ່ເຮົາຈະສາມາດເຮັດໄດ້. ນ້ຳເຢັນໆ, ຊ່ວຍວຽກແມ່, ຊ່ວຍວຽກເຮືອນຂອງເພິ່ນ, ເທົ່ານີ້ກໍເປັນການແບ່ງເບົາໄດ້. ຫຼືເຮົາຕັ້ງຕົນເປັນຄົນດີຢູ່ໃນສັງຄົມ, ເທົ່ານີ້ພໍ່ແມ່ກໍຕາຍຕາຫຼັບແລ້ວ. ດັ່ງນັ້ນ ຂໍໃຫ້ເຮົາໄດ້ນຶກຄຳນຶງ, ເຮົາມີພໍ່ແມ່ຄູອາຈານເປັນພໍ່ແມ່ຜູ້ທີສອງ, ເຮົາມີຄູບາອາຈານຊີ້ທິດເດີນທາງໃຫ້. ຜູ້ໃດຈະບວດສືບຕໍ່ ກໍໃຫ້ເຊື່ອຟັງຄູອາຈານ, ຜູ້ໃດຈະສິກອອກໄປ ກໍໃຫ້ເຊື່ອຟັງພະໃນບ້ານ, ກໍຄືພໍ່ແມ່ຂອງເຮົານັ້ນເອງ. ເຮົາຢ່າເປັນລູກທີ່ອະກະຕັນຍູ, ເຮົາຢ່າເປັນລູກທີ່ບໍ່ຮູ້ບຸນຄຸນຄົນ, ເຮົາຢ່າເປັນລູກທີ່ປະໝາດພໍ່ແມ່. ບາງຄົນເວົ້າໃຫ້ແມ່ເສຍຫາຍຕ່າງໆນານາ, ປະໝາດຄຸນຄ່າ, ຖືວ່າເຮົາຍັງໃຊ້ການບໍ່ໄດ້. ແຕ່ຖ້າເຮົາເຄີຍຫຼົງຜິດ, ເຮົາປ່ຽນແປງໃໝ່, ນັບວ່າເຮົາເປັນບຸກຄົນ, ເປັນລູກທີ່ໃຊ້ໄດ້ແລ້ວ. ນ ບໍ່ແມ່ນເອົາແຕ່ໃຈ ເອົາແຕ່ຄວາມດື້. ບາງຄົນກໍຖຽງຕະຫຼອດ ລັກໄປຫຼິ້ນ, ບາງຄົນກໍເວົ້າຫຍັງກໍບໍ່ຟັງ, ຮ້າຍດ່າພໍ່ແມ່ຄືນ, ເວົ້າໃຫ້ເພິ່ນຕ່າງໆ. ແຕ່ຫົວອົກຂອງຜູ້ເປັນພໍ່ ແລະ ແມ່ນັ້ນ ເຖິງລູກຈະເວົ້າໃຫ້ ເຖິງລູກຈະປະໝາດ ສາຍເລືອດຍາມໃດກໍຕັດບໍ່ເຄີຍຂາດ, ສາຍເລືອດຍາມໃດກໍຈະຢູ່ໃນໃຈແມ່ຈົນວິນາທີສຸດທ້າຍ. ພໍ່ແມ່ບາງຄົນກ່ອນຈະສິ້ນໃຈ ກໍຍັງສັ່ງຄວາມເອົາໄວ້ວ່າ ລູກເອີຍ ຂໍໃຫ້ລູກເປັນຄົນດີເດີ, ລູກເອີຍ ຂໍໃຫ້ລູກຕັ້ງຕົນພັດທະນາ ໃຫ້ລູກໃຊ້ຊີວິດໃຫ້ດີ ໃຫ້ເບິ່ງແຍງກັນເດີ ຢ່າຜິດຖຽງກັນອ້າຍນ້ອງ. ນີ້ຄືຄຳສັ່ງເສຍສຸດທ້າຍຂອງຜູ້ເປັນພໍ່ ແລະ ແມ່. ພໍ່ແມ່ບໍ່ໄດ້ຫ່ວງຫຍັງເລີຍ, ຫ່ວງຢ້ານລູກບໍ່ຖືກກັນ, ຫ່ວງຢ້ານລູກຖິ້ມກັນ, ບໍ່ໄດ້ຫ່ວງຕົນເອງ. ລົມຫາຍໃຈມີໄວ້ເພື່ອລູກສະເໝີ. ກໍຂໍໃຫ້ລູກໆໄດ້ພິຈາລະນາ ແລະ ຄິດທົບທວນຕົນເອງຕາມທີ່ໄດ້ຍິນໄດ້ຟັງມາ. ການບັນຍາຍຂອງພະອາຈານໃນວັນນີ້ກໍໄດ້ສິ້ນສຸດລົງ. ກໍຫວັງວ່າລູກເນນຈະໄດ້ຂໍ້ຄິດ ແມ່ຂາວຈະໄດ້ຂໍ້ຄິດຕາມສົມຄວນ. ເຖິງວ່າຈະຟັງແບບສັ້ນໆ ແຕ່ໃຫ້ຮູ້ເຖີດວ່າ ບຸກຄົນທີ່ໄດ້ຊື່ວ່າແມ່ ບຸກຄົນທີ່ໄດ້ຊື່ວ່າພໍ່ ມີຫົວໃຈຮັກລູກທີ່ຫາປະມານບໍ່ໄດ້. ຄວາມທຸກຂອງພໍ່ແມ່ກໍທຸກເພາະລູກຕາຍ, ທຸກເພາະລູກຊົ່ວ, ທຸກເພາະບໍ່ມີລູກ. ຂໍໃຫ້ລູກເນນແມ່ນັ້ນ ພິນິດພິຈາລະນາເດີ. ຕໍ່ໄປເຮົາຈະກັບໂຕເປັນຄົນໃໝ່, ກວ່າເຮົາຈະໄດ້ເກີດມາ ພໍ່ແມ່ລຳບາກ, ພໍ່ແມ່ລ້ຽງເຮົາມາຫຼາຍຟ້າຫຼາຍປີ, ຄອຍດູແລເຮົາຢ່າງບໍ່ຮູ້ອິດເມື່ອຍ. ຂໍໃຫ້ລູກເນນໄດ້ພິຈາລະນາ. ຕໍ່ໄປກໍຂໍທຳໃຫ້ ຂໍເມດຕານັ່ງປົກກະຕິ. ຂໍໃຫ້ທຸກຄົນໄດ້ສຳນຶກຈາກໃຈ, ບໍ່ໃຫ້ເປັນການເຮັດຫຼິ້ນ. ແລະກໍບໍ່ໃຫ້ເວົ້າໃຫ້ໝູ່ວ່າເປັນຫຍັງຜູ້ນີ້ຄືເປັນແນວນີ້, ເພາະວ່າທຸກຄົນກໍມີພໍ່ມີແມ່ເໝືອນກັນທັງນັ້ນ.